ມື້ນີ້ຖືວ່າເປັນວັນສຳຄັນທາງພຸດທະສາສະໜາ, ເປັນວັນເຂົ້າພັນສາ, ວັດທະນະທຳອັນຈົບງາມຂອງຊາດ, ເປັນຮີດຄອງປະເພນີທີ່ດີງາມຂອງຄົນລາວພວກເຮົາ ທີ່ສືບທອດມາແຕ່ບູຮານະການ, ເປັນປາງບຸນໃຫຍ່ທີ່ສຳຄັນຂອງຊາວພຸດທະສາສະນິກະຊົນ. ດັ່ງນັ້ນ ໃນຕອນເຊົ້າຂອງມື້ນີ້ ປະຊາຊົນເຮົາທຸກທ້ອງຖິ່ນ ພ້ອມທັງຊາວນະຄອນຫຼວງວຽງຈັນ ກໍຄືປວງຊົນລາວທົ່ວປະເທດ ໄດ້ພ້ອມພຽງກັນໄປທຳບຸນຕັກບາດ, ເຂົ້າວັດຟັງທຳ ດ້ວຍຄວາມສຸກ ແລະ ຄວາມເບີກບານແຈ່ມໃສ, ດ້ວຍຈິດໃຈເຫຼື້ອມໃສສັດທາຕໍ່ພຸດທະສາສະໜາ, ເຮັດໃຫ້ວັດວາອາຮາມຕ່າງໆ ມີບັນຍາກາດທີ່ຟົດຟື້ນ ແລະ ຄັບຄ້າໜາແໜ້ນ ໄປດ້ວຍພຸດທະສາສະນິກະຊົນທີ່ວ່າພ້ອມໃຈກັນໄປທຳບຸນຕັກບາດຕັ້ງແຕ່ເຊົ້າ. ເຖິງແມ່ນວ່າໃນມື້ນີ້ຢູ່ນະຄອນຫຼວງວຽງຈັນຈະມີຝົນຕົກຕໍ່ເນື່ອງ, ແຕ່ວ່າພໍ່ແມ່ປະຊາຊົນກໍຍັງພ້ອມໃຈກັນໄປຕັກບາດເປັນຈຳນວນຫຼວງຫຼາຍ, ບໍ່ໄດ້ປະຮີດໃຫ້ໝອງ, ບໍ່ໄດ້ປະຄອງໃຫ້ເສົ້າ. ບາງຄົນກໍຕັ້ງໃຈໄປຖວາຍທຽນພັນສາ, ຜ້າອາບນ້ຳຝົນ ແລະ ເຄື່ອງໄທຍະທານຕ່າງໆ ຕາມຮີດຄອງປະເພນີອັນດີງາມທີ່ວ່າປະຕິບັດກັນມາ. ດີໃຈຫຼາຍ ຢູ່ໃນພະພຸດທະສາສະໜາ ແລ້ວກໍເຫັນລູກເຫັນຫຼານມາວັດມາວາ ແມ່ຕູ້ກໍດີໃຈ. ບຸນເຂົ້າພັນສານີ້ສຳຄັນຢູ່ ບ່ອນວ່າເຮົາຊາວພຸດ ບຸນເຂົ້າພັນສາ ເຮົາຕ້ອງໄດ້ເຂົ້າພັນສາ ໄຫວ້ພະສູດມົນ ລູກຫຼານ ໃຫ້ແມ່ນນັ້ນ ຮູ້ບຸນຮູ້ຄຸນຂອງພໍ່ແມ່ ຮູ້ສິນຮູ້ທຳ ມີຄວາມສຸກໃຈ ອີ່ມເອີບຫົວໃຈ ວ່າເຮົາໄດ້ທານໄປແລ້ວ. ແມ່ຕູ້ກໍຈະແນະນຳລູກຫຼານໃຫ້ເຂົ້າວັດຟັງທຳ. ສຳລັບຄວາມເປັນມາຂອງບຸນເຂົ້າພັນສາ ແມ່ນມີມາແຕ່ສະໄໝພຸດທະການ, ເຊິ່ງວ່າໃນເວລານັ້ນພະສົງໄດ້ເດີນທາງໄປສະຖານທີ່ຕ່າງໆໃນທຸກລະດູ, ລວມທັງໃນໄລຍະລະດູຝົນ, ເຊິ່ງວ່າເປັນເວລາການຜະລິດຂອງປະຊາຊົນ. ດັ່ງນັ້ນ ພະສົງທັງຫຼາຍໄດ້ຢຽບເອົາໄຮ່ນາຮົ້ວສວນ, ພືດພັນທັນຍາຫານຂອງຊາວບ້ານທີ່ວ່າປູກໄວ້ໃນລະດູຝົນ, ລວມທັງຢຽບເອົາສັດນ້ອຍສັດໃຫຍ່ຕາມພື້ນດິນ. ເມື່ອພະພຸດທະເຈົ້າໄດ້ຮັບຮູ້, ຈຶ່ງໄດ້ບັນຍັດເລື່ອງການຈຳພັນສາຂອງພະສົງເປັນເວລາ 3 ເດືອນໃນໄລຍະລະດູຝົນ, ໂດຍໃຫ້ພະສົງຈຳພັນສາຢູ່ບ່ອນໃດບ່ອນໜຶ່ງ, ບໍ່ໃຫ້ເດີນທາງອອກໄປຄ້າງແຮມຢູ່ບ່ອນອື່ນ, ສຶກສາພະທຳວິໄນຕາມຄຳສອນຂອງພະພຸດທະເຈົ້າ. ສ່ວນພຸດທະສາສະນິກະຊົນກໍເປັນໂອກາດດີໃນການງົດສິ່ງບໍ່ດີຕ່າງໆໃນໄລຍະເຂົ້າພັນສາ, ພ້ອມທັງເຂົ້າວັດຟັງທຳ, ສຶກສາຮຽນຮູ້ຫຼັກທຳຄຳສອນຂອງພະພຸດທະເຈົ້າ, ໄຫວ້ພະສູດມົນ, ຮັກສາສິນ, ຈະເລີນເມດຕາພາວະນາ, ເຮັດບຸນບຳເພັນກຸສົນນຳພະສົງສາມະເນນ. ພ້ອມດຽວກັນນັ້ນ, ໃນມື້ເຂົ້າພັນສາ ຢູ່ຕາມວັດວາອາຮາມຕ່າງໆ ກໍມີພິທີແຫ່ທຽນພັນສາ, ຜ້າອາບນ້ຳຝົນ ແລະ ຟັງເທດສະໜາຄວາມເປັນມາ, ຄວາມສຳຄັນຂອງວັນບຸນເຂົ້າພັນສາ, ມີການໄຫວ້ພະສູດມົນ, ຮັກສາສິນ, ປະຕິບັດທຳ ແລະ ວຽນທຽນ, ບູຊາພະລັດຕະນະໄຕ. ພ້ອມດຽວກັນນັ້ນ, ຕະຫຼອດໄລຍະຈຳພັນສາ 3 ເດືອນ ຢູ່ພາຍໃນວັດວາອາຮາມ ຈະມີການນຳພາຍາດໂຍມໄຫວ້ພະ, ຮັກສາສິນ, ປະຕິບັດທຳ ທຸກໆວັນສິນອີກດ້ວຍ, ທ່ານຜູ້ຊົມ. ໄລຍະສອງ. ກອງປະຊຸມດັ່ງກ່າວຈັດຂຶ້ນໃນວັນທີ 27 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານນາງ ສາຍຄິດ ວິສີສົມບັດ ຫົວໜ້າກົມຮ່ວມມືສາກົນ ກະຊວງຍຸຕິທຳ, ທ່ານນາງ ຮາລີ ອຸນໂກ ກັນບັດ ຜູ້ຕາງໜ້າມູນນິທິເອເຊຍ, ມີຕາງໜ້າຈາກກະຊວງຍຸຕິທຳ, ກະຊວງການຕ່າງປະເທດ, ສະພາທະນາຍຄວາມລາວ, ມູນນິທິເອເຊຍ, ຫ້ອງວ່າການປົກຄອງແຂວງ, ພະແນກການຕ່າງປະເທດ, ພະແນກຍຸຕິທຳ, ຫ້ອງວ່າການປົກຄອງເມືອງ, ຫ້ອງການຍຸຕິທຳເມືອງຂອງບັນດາແຂວງ ແລະ ເມືອງເປົ້າໝາຍ, ແຂວງໄຊຍະບູລີ, ວຽງຈັນ, ສະຫວັນນະເຂດ ແລະ ຈຳປາສັກເຂົ້າຮ່ວມ. ທ່ານນາງ ສາຍຄິດ ວິສີສົມບັດ ໄດ້ກ່າວຈຸດປະສົງຂອງການຈັດກອງປະຊຸມໃນຄັ້ງນີ້ ເພື່ອສະຫຼຸບຄວາມຄືບໜ້າການຈັດຕັ້ງປະຕິບັດໂຄງການສົ່ງເສີມການເຂົ້າເຖິງກົດໝາຍ ແລະ ຄວາມຍຸຕິທຳຂອງປະຊາຊົນໃນ ສປປ ລາວ ໄລຍະທີ 2 ແລະ ປຶກສາຫາລືຮ່າງບົດບັນທຶກຄວາມເຂົ້າໃຈສຳລັບໂຄງການໄລຍະທີ 3. ເຊິ່ງໃນກອງປະຊຸມບັນດາຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີຜົນສຳເລັດຂອງການຈັດຕັ້ງປະຕິບັດໂຄງການໄລຍະທີ 2, ປະເມີນທ້າຍໂຄງການ ແລະ ຮ່າງບົດບັນທຶກຄວາມເຂົ້າໃຈສະບັບໃໝ່ ແລະ ກິດຈະກຳທີ່ຈະຈັດຕັ້ງປະຕິບັດສຳລັບໂຄງການໄລຍະ 3. ຈາກນັ້ນຜູ້ເຂົ້າຮ່ວມກໍໄດ້ພ້ອມກັນປະກອບຄຳເຫັນໃສ່ກັບຜົນສຳເລັດຂອງການຈັດຕັ້ງປະຕິບັດໂຄງການ, ບົດປະເມີນໂຄງການ ແລະ ພ້ອມກັນນັ້ນກໍໄດ້ພ້ອມກັນສົນທະນາ ແລະ ປຶກສາຫາລືກ່ຽວກັບບົດບາດຂອງແຕ່ລະພາກສ່ວນທີ່ກ່ຽວຂ້ອງຕໍ່ກັບຂັ້ນຕອນຕໍ່ໄປ ສຳລັບການອະນຸມັດເຊັນບົດບັນທຶກຄວາມເຂົ້າໃຈສະບັບໃໝ່ ແລະ ກຳນົດເວລາສຳລັບບາດກ້າວຕໍ່ໜ້າອີກດ້ວຍ. ໃນວັນທີ 27 ກໍລະກົດ 2026 ນຳພາໂດຍທ່ານນາງ ບົວລະພັນ ທີລະສັກ ປະທານຄະນະກຳມະການ ປກຊ-ປກສ ກົດໝາຍ ແລະ ຍຸຕິທຳ ສະພາປະຊາຊົນນະຄອນຫຼວງວຽງຈັນ ຕ້ອນຮັບໂດຍທ່ານ ຈັນທີ ໂປລີວັນ ຫົວໜ້າອົງການໄອຍະການປະຊາຊົນພາກກາງ, ມີບັນດາຮອງຫົວໜ້າອົງການ, ຫົວໜ້າ, ຮອງຫົວໜ້າພະແນກ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນໂອກາດດັ່ງກ່າວນີ້, ທ່ານ ຈັນທີ ໂປລີວັນ ໄດ້ລາຍງານການຈັດຕັ້ງປະຕິບັດວຽກງານ, ຍົກໃຫ້ເຫັນຜົນງານການເຄື່ອນໄຫວ 6 ເດືອນທີ່ຜ່ານມາ, ໄດ້ເອົາໃຈໃສ່ປະຕິບັດໜ້າທີ່ວິຊາສະເພາະຕາມພາລະບົດບາດ, ສິດ ແລະ ໜ້າທີ່ຄວາມຮັບຜິດຊອບ, ຕິດພັນກັບການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ດ້ວຍຄຳຂວັນ ສາມມີ ສີ່ຮັບປະກັນ ຂອງອົງການໄອຍະການປະຊາຊົນເຂົ້າສູ່ຄຸນນະພາບ. ເຊິ່ງມັນໄດ້ສະແດງໃຫ້ເຫັນເຖິງວຽກງານຕິດຕາມກວດກາການດຳເນີນຄະດີອາຍາ, ຮັບສຳນວນຄະດີຂັ້ນອຸທອນເຂົ້າໃໝ່ 6 ເດືອນຕົ້ນປີ ມີຢູ່ 103 ເລື່ອງ ແລະ ສຳນວນຄະດີຄ້າງມາແຕ່ປີ 2025 ມີຢູ່ 21 ເລື່ອງ, ລວມເປັນ 124 ເລື່ອງ, ໄດ້ຄົ້ນຄວ້າແກ້ໄຂ ແລະ ສົ່ງອອກແລ້ວ 114 ເລື່ອງ, ກຳລັງຄົ້ນຄວ້າ 10 ເລື່ອງ, ສະເລ່ຍໄດ້ 91.93 ສ່ວນຮ້ອຍ. ສຳນວນຄະດີຂັ້ນລົບລ້າງເຂົ້າໃໝ່ເກົ້າເລື່ອງ ແລະ ສຳນວນຄະດີທີ່ຄ້າງສອງເລື່ອງ, ລວມຢູ່ 13 ເລື່ອງ, ໄດ້ຄົ້ນຄວ້າແກ້ໄຂສົ່ງອອກແລ້ວ 13 ເລື່ອງ, ໄດ້ຮັບຄຳຮ້ອງເຂົ້າໃໝ່ 39 ເລື່ອງ, ຄ້າງມາແຕ່ປີ 2025 ມີຢູ່ແປດເລື່ອງ, ລວມຢູ່ 47 ເລື່ອງ, ໄດ້ຄົ້ນຄວ້າແກ້ໄຂສົ່ງອອກແລ້ວ 38 ເລື່ອງ, ກຳລັງຄົ້ນຄວ້າເກົ້າເລື່ອງ, ສະເລ່ຍບັນຈຸໄດ້ 80.85 ສ່ວນຮ້ອຍ ແລະ ກໍວຽກງານຕິດຕາມກວດກາການດຳເນີນຄະດີແພ່ງ ໄດ້ຕິດຕາມກວດກາການດຳເນີນຄະດີກ່ຽວກັບຄະດີທີ່ຕິດພັນກັບສິດຜົນປະໂຫຍດຂອງລັດ ແລະ ຄະດີເດັກຂັ້ນອຸທອນ ແລະ ຂັ້ນລົບລ້າງ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການດຳເນີນຄະດີແພ່ງ ແລະ ພາລະບົດບາດໜ້າທີ່ຂອງຕົນ ນັບແຕ່ຕົ້ນປີມາເຖິງປັດຈຸບັນໄດ້ຮັບສຳນວນ. ພ້ອມດຽວກັນນີ້, ທ່ານນາງ ບົວລິພັນ ທີລະສັກ ຍັງໄດ້ເນັ້ນໃຫ້ອົງການໄອຍະການປະຊາຊົນພາກກາງ ຕ້ອງເອົາໃຈໃສ່ໃນການຕິດຕາມກວດກາການດຳເນີນຄະດີຂອງສານ, ສ້າງຄວາມເຂັ້ມແຂງດ້ານຈັນຍາບັນ, ຈັນຍາທຳ, ຄຸນສົມບັດສິນທຳປະຕິວັດ ໃນການຮັບໃຊ້ປະຊາຊົນໃຫ້ສູງຂຶ້ນກວ່າເກົ່າ. ຕ້ອງຫັນເປັນທັນສະໄໝ, ນຳໃຊ້ເຕັກໂນໂລຊີເຂົ້າໃນການຄຸ້ມຄອງສຳນວນຄະດີ, ການເກັບຮັກສາຂໍ້ມູນ ແລະ ການຕິດຕາມຂັ້ນຕອນການດຳເນີນຄະດີ ເພື່ອໃຫ້ມີຄວາມໂປ່ງໃສ, ກວດສອບໄດ້ງ່າຍ ແລະ ຫຼຸດຜ່ອນຂັ້ນຕອນທີ່ຊັກຊ້າ. ເອົາໃຈໃສ່ຂໍທິດຊີ້ນຳກັບອົງການສາຍຕັ້ງ, ໂດຍສະເພາະແມ່ນໄດ້ມີການປ່ຽນແປງໃໝ່ທາງດ້ານພາລະບົດບາດຂອງອົງການໄອຍະການພາກກາງ ເພື່ອໃຫ້ສອດຄ່ອງກັບກົດໝາຍທີ່ໄດ້ປັບປຸງໃໝ່ ແລະ ສືບຕໍ່ການປະສານງານລະຫວ່າງເຈົ້າໜ້າທີ່ສືບສວນ, ສອບສວນ, ສານປະຊາຊົນ, ການປະຕິບັດຄຳຕັດສິນຂອງສານ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອໃຫ້ຂະບວນການດຳເນີນຄະດີມີຄວາມກົມກຽວ, ວ່ອງໄວ, ຖືກຕ້ອງ ແລະ ມີຄວາມຍຸຕິທຳນັ້ນເອງ. ກອງປະຊຸມຈັດຂຶ້ນໃນວັນທີ 28 ກໍລະກົດ 2026 ທີ່ກະຊວງອຸດສາຫະກຳ ແລະ ການຄ້າ ເປັນປະທານໂດຍທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍບັນດາກະຊວງ, ຂະແໜງການ, ຄະນະທີ່ປຶກສາ, ລັດວິສາຫະກິດໄຟຟ້າລາວ, ບໍລິສັດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ຈຸດປະສົງ ແລະ ຄວາມສຳຄັນຂອງກອງປະຊຸມ ຮັບຟັງຜົນການຄົ້ນຄວ້າ ເພື່ອຮັບຟັງການລາຍງານ ແລະ ປະກອບຄຳເຫັນໃສ່ຮ່າງແຜນແມ່ບົດ ແລະ ແຜນດຳເນີນງານໃຫ້ມີເນື້ອໃນຮອບດ້ານ ເພື່ອນຳໄປຈັດຕັ້ງປະຕິບັດໄດ້ຢ່າງເປັນຮູບປະທຳ. ວິໄສທັດລັດຖະບານ, ທ່ານລັດຖະມົນຕີໄດ້ເນັ້ນໜັກວ່າ ການສົ່ງເສີມລົດໄຟຟ້າແມ່ນນະໂຍບາຍຍຸດທະສາດເພື່ອຫຼຸດຜ່ອນການນຳເຂົ້ານ້ຳມັນເຊື້ອໄຟ, ຫຼຸດການປ່ອຍອາຍແກັສເຮືອນແກ້ວຄາບອນໄດອອກໄຊ ແລະ ຜັນຂະຫຍາຍມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ໂດຍໝູນໃຊ້ທ່າແຮງພະລັງງານສະອາດສູ່ການພັດທະນາເສດຖະກິດສີຂຽວ, ເນື້ອໃນຫຼັກຂອງຮ່າງແຜນແມ່ບົດ ແລະ ແຜນດຳເນີນງານ, ເຊິ່ງທ່ານ ລັດຕະນະມະນີ ຄຸນນີວົງ ຮອງປະທານອາວຸໂສບໍລິສັດ AIF ໄດ້ນຳສະເໜີມາດຕະການ ແລະ ທິດທາງສຳຄັນປະກອບມີ ການພັດທະນາໂຄງສ້າງພື້ນຖານສະຖານີສາກໄຟຟ້າ, ການປັບປຸງນະໂຍບາຍພາສີ ແລະ ອາກອນ, ລວມທັງການຊຸກຍູ້ສິນເຊື່ອສີຂຽວ, ການສ້າງຖານຂໍ້ມູນ EV Data Center ແລະ ກຳນົດມາດຕະຖານດ້ານເຕັກນິກ, ມາດຕະການຄຸ້ມຄອງ ແລະ ກຳຈັດແບັດເຕີຣີທີ່ເສື່ອມສະພາບ, ພ້ອມການດຶງດູດການລົງທຶນໃນອຸດສາຫະກຳລົດໄຟຟ້າ. ເຊິ່ງໃນໂອກາດດຽວກັນ, ຜູ້ຕາງໜ້າຈາກບັນດາກະຊວງ ແລະ ຂະແໜງການຍັງໄດ້ລາຍງານຄວາມຄືບໜ້າ ແລະ ໃຫ້ທັດສະນະເພີ່ມຕື່ມຮອບດ້ານ ເພື່ອເຮັດໃຫ້ແຜນງານດັ່ງກ່າວມີຄວາມສົມບູນຍິ່ງຂຶ້ນ. ເຈົ້າ ດັ່ງນັ້ນ, ໃນວັນທີ 28 ກໍລະກົດ 2026 ນີ້, ທ່ານ ສີທົນ ແກ້ວພູວົງ ທີ່ປຶກສາກຸ່ມບໍລິສັດຈຳປາຄຳ ໃນຖານະຜູ້ຄຸ້ມຄອງ, ປົກປັກຮັກສາ ແລະ ພັດທະນາ ຊີ້ແຈງວ່າ ໂຄງການພັດທະນາຈັດສັນຄຸ້ມຄອງ ແລະ ບູລະນະສວນສາທາລະນະແຄມຂອງ ຢູ່ນະຄອນປາກເຊ ແລະ ເມືອງໂພນທອງ ມີຕະຫຼາດກາງຄືນ ແລະ ສວນສະໜຸກ, ເຊິ່ງການອອກແບບໃຫ້ມີຄວາມທັນສະໄໝ, ສາມາດຮອງຮັບຜູ້ປະກອບການຊື້ຂາຍ, ສາມາດຈັດຂາຍຍ່ອຍຂະໜາດນ້ອຍຕ່າງໆ ໄດ້ຕາມຄວາມເໝາະສົມ, ໃຫ້ບໍລິການຊື້ຂາຍແຕ່ເວລາ 17 ໂມງ ເຖິງເວລາ 22 ໂມງ. ພ້ອມດຽວກັນນີ້ກໍໄດ້ມີການເກັບມ້ຽນໃຫ້ມີຄວາມສະອາດ ເພື່ອໃຫ້ສາມາດບໍລິການຜູ້ຊື້, ນັກທ່ອງທ່ຽວ, ໂດຍເນັ້ນສິນຄ້າທີ່ຜະລິດພາຍໃນແຂວງ ເພື່ອເປັນການສົ່ງເສີມການຜະລິດຂອງປະຊາຊົນ. ທ່ານ ສີທົນ ແກ້ວພູວົງ ກ່າວຕື່ມວ່າ ການບໍລິການຢູ່ສວນສາທາລະນະແຄມຂອງ ແນ່ນອນຕ້ອງມີລະບຽບໃນການຄຸ້ມຄອງ, ໂດຍສະເພາະແມ່ນຫ້າມບໍ່ໃຫ້ຂັບລົດເຂົ້າມາໃນບໍລິເວນຕະຫຼາດ, ຫ້າມບໍ່ໃຫ້ຂັບລົດທຸກຊະນິດຂຶ້ນຄູກັນນ້ຳແຄມຂອງ ແລະ ຫ້າມເອົາລົດທຸກຊະນິດເຂົ້າໃນສວນສາທາລະນະ, ເພາະວ່າທາງບໍລິສັດໄດ້ມີບ່ອນຈອດລົດຈັກ ແລະ ລົດໃຫຍ່ຕ່າງຫາກ. ໃນກໍລະນີທີ່ວ່າລູກຄ້າເອົາລົດໄຟຟ້າມາເອງ, ທາງບໍລິສັດອະນຸຍາດໃຫ້ຂີ່ຢູ່ບໍລິເວນເບື້ອງໃຕ້ຂອງສວນສາທາລະນະ. ຈຸດປະສົງກໍເພື່ອຫຼີກເວັ້ນບໍ່ໃຫ້ເກີດອຸບັດຕິເຫດຕໍ່ປະຊາຊົນທີ່ວ່າມາໃຊ້ບໍລິການໃນສວນສາທາລະນະ. ຍ້ອນແນວນັ້ນ, ຢູ່ບໍລິເວນດັ່ງກ່າວນີ້ຈຶ່ງມີການກວດກາຢ່າງເຂັ້ມງວດ. ນອກຈາກນັ້ນ, ພາຍໃນຕະຫຼາດຍັງມີສວນສະໜຸກຂະໜາດນ້ອຍ ແລະ ມີບໍລິການລົດຊິງໄຟຟ້າ ເພື່ອບໍລິການລູກຄ້າຜູ້ທີ່ວ່າມາທ່ອງທ່ຽວ. ຜູ້ເຮັດໜ້າທີ່ໃນການບໍລິການກໍຄືລູກຈ້າງຂອງບໍລິສັດ ແມ່ນເປັນຄົນຫວຽດນາມ, ເຊິ່ງຖືພາສປອດຕ່າງດ້າວທີ່ສາມາດປະກອບອາຊີບຢູ່ລາວຢ່າງຖືກຕ້ອງຕາມລະບຽບກົດໝາຍ. ກໍລະນີທີ່ວ່ານັກທ່ອງທ່ຽວຜູ້ທີ່ວ່າມາທ່ຽວຊົມ ຫຼືວ່າລູກຄ້າທີ່ມາຫຼິ້ນ ຫຼືວ່າມາໃຊ້ບໍລິການ, ຖ້າມີອັນໃດບໍ່ເຂົ້າໃຈ, ກໍສາມາດຕິດຕໍ່ສອບຖາມນຳພະນັກງານຜູ້ເຮັດໜ້າທີ່ບໍລິການ ແລະ ຮ້ານຂາຍເຄື່ອງພາຍໃນຕະຫຼາດໄດ້. ເຊິ່ງວ່າໃນຕໍ່ໜ້ານີ້ ທາງບໍລິສັດຈະເອົາໃຈໃສ່ສ້າງປ້າຍຫ້າມ ແລະ ປ້າຍເຕືອນຕ່າງໆ ຕາມແຕ່ລະຈຸດໃຫ້ມີຄວາມລະອຽດຈະແຈ້ງ ເພື່ອສ້າງຄວາມຮັບຮູ້ເຂົ້າໃຈໃຫ້ແກ່ຜູ້ຄົນທີ່ວ່າມາທ່ຽວຊົມ. ນອກຈາກນີ້ກໍຈະໄດ້ຝຶກອົບຮົມທັກສະ, ວິທີການ, ເຕັກນິກໃນການບໍລິການໃຫ້ແກ່ພະນັກງານ ແລະ ກຳມະກອນທີ່ວ່າເຮັດໜ້າທີ່ບໍລິການຢູ່ສວນສາທາລະນະແຄມຂອງ ເພື່ອບໍລິການແຂກຄົນໃຫ້ນັບມື້ນັບດີຂຶ້ນເລື້ອຍໆ ທ່ານຜູ້ຊົມ. ກອງປະຊຸມຈັດຂຶ້ນໃນວັນທີ 27 ກໍລະກົດ 2026 ທີ່ແຂວງອຸດົມໄຊ ໂດຍການເປັນປະທານຂອງທ່ານ ບຸນຂວາງ ທະວີສັກ ຮອງປະທານສານປະຊາຊົນສູງສຸດ, ມີຄະນະປະທານສານປະຊາຊົນແຂວງ, ຜູ້ພິພາກສາ, ຜູ້ຊ່ວຍພິພາກສາ, ຈ່າສານ ພ້ອມດ້ວຍພະນັກງານວິຊາການເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ຄຳຜົງ ບັນເລືອງ ປະທານສານປະຊາຊົນແຂວງອຸດົມໄຊ ໄດ້ລາຍງານຜົນການຈັດຕັ້ງປະຕິບັດໜ້າທີ່ວຽກງານໄລຍະ 6 ເດືອນຕົ້ນປີ ແລະ ສະພາບການແກ້ໄຂຄະດີອາຍາ, ເຊິ່ງໃນປັດຈຸບັນມີຄະດີອາຍາຂັ້ນຕົ້ນເຂົ້າມາ 154 ເລື່ອງ ແລະ ຂັ້ນອຸທອນສອງເລື່ອງ, ລວມ 162 ເລື່ອງ, ແກ້ໄຂໄດ້ແລ້ວ 157 ເລື່ອງ, ສົ່ງຄືນໄອຍະການໜຶ່ງເລື່ອງ, ກວມເອົາ 96.91 ສ່ວນຮ້ອຍ, ຄະດີຍັງຄ້າງຫ້າເລື່ອງ, ກວມເອົາ 3.8 ສ່ວນຮ້ອຍ, ເປັນຄະດີເຂົ້າໃໝ່ໃນເດືອນກໍລະກົດ 2026 ແລະ ຢູ່ຂັ້ນຕອນຄົ້ນຄວ້າຮ່າງຕັດສິນ. ໃນຈຳນວນຄະດີທີ່ແກ້ໄຂແລ້ວ, ຄູ່ຄວາມຂໍອຸທອນ ແລະ ຂໍລົບລ້າງຫ້າເລື່ອງ, ກວມເອົາ 3.225 ສ່ວນຮ້ອຍ. ພ້ອມກັນນີ້ຍັງໄດ້ວາງທິດທາງ ແລະ ຄາດໝາຍໃນການແກ້ໄຂຄະດີອາຍາໃຫ້ໄດ້ 90 ສ່ວນຮ້ອຍຂຶ້ນໄປ. ການຂໍອຸທອນລົບລ້າງບໍ່ໃຫ້ກາຍ 15 ສ່ວນຮ້ອຍຂອງຈຳນວນຄະດີທີ່ແກ້ໄຂແລ້ວ, ຕາມມະຕິຂອງສະພາໄດ້ກຳນົດໄວ້. ພ້ອມດຽວກັນນັ້ນ, ທ່ານ ບຸນຂວາງ ທະວີສັກ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ປະຕິບັດໄດ້ໃນໄລຍະຜ່ານມາ, ພ້ອມທັງໄດ້ເນັ້ນໜັກໃຫ້ສານປະຊາຊົນແຂວງອຸດົມໄຊ ປະຕິບັດຕາມຄຳແນະນຳຂອງສານປະຊາຊົນສູງສຸດ ໃນການແກ້ໄຂບັນຫາຢາເສບຕິດ, ການໂຕ້ແຍ່ງໂຕ້ຖຽງຂອງຄູ່ຄວາມໃນທີ່ກອງປະຊຸມສານ, ຫຼັກການຂອງການວາງໂທດ, ສາເຫດທີ່ພາໃຫ້ຫຼຸດຜ່ອນ, ສາເຫດທີ່ພາໃຫ້ເພີ່ມຄວາມຮັບຜິດຊອບທາງອາຍາ, ການພັກໂທດ, ການວາງໂທດຕ່ຳກວ່າກົດໝາຍກຳນົດ ນັ້ນແມ່ນໃຫ້ສອດຄ່ອງຕາມທີ່ໄດ້ກຳນົດໄວ້ໃນກົດໝາຍ. ວາງອອກ. ທ່ານ ປະລິນຍາເອກ ແກ້ວອຸດອນ ບຸດສິງຄອນ ຮອງປະທານສະພາປະຊາຊົນແຂວງ ພ້ອມດ້ວຍຄະນະສະມາຊິກສະພາປະຊາຊົນແຂວງ ໄດ້ລົງເຄື່ອນໄຫວຢ້ຽມຢາມຄອບຄົວຕົວແບບໃນການປູກເຫັດເຟືອງ ແລະ ເຫັດນາງຟ້າ ຢູ່ທີ່ບ້ານສົ້ມ ຕາແສງ ແສນຄຳສົມບູນ ເມືອງເຊບັ້ງໄຟ. ການລົງເຄື່ອນໄຫວຄັ້ງນີ້ໄດ້ຮັບການຕ້ອນຮັບຈາກທ່ານ ວິໄລ ພົມມະຈັກ ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງເຊບັ້ງໄຟ, ຄະນະຕາແສງ ແລະ ຂະແໜງການທີ່ກ່ຽວຂ້ອງ. ໃນການຢ້ຽມຢາມ, ຄະນະໄດ້ຮັບຟັງການລາຍງານຈາກທ່ານ ສົມໃຈ ບົວລິພັນ ປະຊາຊົນບ້ານສົ້ມ, ເຊິ່ງເປັນຄອບຄົວຕົວແບບໃນການປູກເຫັດເຟືອງ ແລະ ເຫັດນາງຟ້າເປັນສິນຄ້າ. ທ່ານໄດ້ລາຍງານໃຫ້ຊາບກ່ຽວກັບຂັ້ນຕອນການຜະລິດໃນແຕ່ລະຂັ້ນຕອນ ແລະ ແຜນການສູ້ຊົນໃນຕໍ່ໜ້າ ເພື່ອ ພື່ອແນໃສ່ສະໜອງຜົນຜະລິດໃຫ້ແກ່ພໍ່ຄ້າແມ່ຄ້າທີ່ວ່າມາຮັບຊື້ຢູ່ກັບທີ່. ນອກຈາກນີ້ຍັງມີແຜນນຳເອົາຜົນຜະລິດໄປວາງຈຳໜ່າຍຢູ່ຕະຫຼາດພາຍໃນບ້ານ, ຂັ້ນເມືອງ, ຕ່າງເມືອງ ແລະ ຕ່າງແຂວງ ໃຫ້ນັບມື້ນັບຫຼາຍຂຶ້ນກວ່າເກົ່າ. ໃນໂອກາດດັ່ງກ່າວນີ້, ທ່ານຮອງປະທານສະພາປະຊາຊົນແຂວງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການນຳຂອງເມືອງ ແລະ ບ້ານ ທີ່ໄດ້ເອົາໃຈໃສ່ຊີ້ນຳຈົນມີການພັດທະນາທີ່ດີສົມຄວນ. ພ້ອມດຽວກັນນັ້ນ, ທ່ານໄດ້ເນັ້ນໜັກໃຫ້ສືບຕໍ່ເອົາໃຈໃສ່ສ້າງຄອບຄົວຕົວແບບໃນດ້ານຕ່າງໆ ໃຫ້ນັບມື້ນັບຫຼາຍຂຶ້ນ, ໂດຍຕ້ອງມີການວາງຄາດໝາຍຢ່າງລະອຽດ, ຍົກສູງປະສິດທິພາບເຂົ້າໃນການປະຕິບັດວຽກງານຂອງສູນພັດທະນາກະສິກຳຕ່າງໆ ໃຫ້ມີຄວາມເຂັ້ມແຂງ. ສິ່ງດັ່ງກ່າວຈະເປັນການເສີມຂະຫຍາຍຄອບຄົວຕົວແບບ ແລະ ກຸ່ມການຜະລິດ ໃຫ້ກາຍເປັນບ່ອນຝຶກອົບຮົມໃຫ້ແກ່ປະຊາຊົນ ເພື່ອໃຫ້ມີການຜະລິດທີ່ຫຼາກຫຼາຍຮູບແບບ, ຕິດພັນກັບການຊອກຫາຕະຫຼາດທັງພາຍໃນ ແລະ ຕ່າງປະເທດ. ທ່ານຍັງໄດ້ຮຽກຮ້ອງໃຫ້ສືບຕໍ່ຂະຫຍາຍການຜະລິດ ໂດຍຮັບປະກັນທາງດ້ານຄຸນນະພາບ ແລະ ປະລິມານ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດໃຫ້ນັບມື້ນັບເພີ່ມຂຶ້ນ, ສາມາດຮອງຮັບການແຂ່ງຂັນໃນອະນາຄົດ ແລະ ສົ່ງເສີມການປຸງແຕ່ງຜະລິດຕະພັນໃຫ້ມີຫຼາຍຮູບຫຼາຍສີ ຕາມທິດການພັດທະນາສີຂຽວ ແລະ ມີຄວາມຍືນຍົງນັ້ນເອງ. ການທະຫານ. ໃນວັນທີ 28 ກໍລະກົດ 2026 ນີ້ ຢູ່ທີ່ສະໜາມຍິງປືນ ບ້ານດົງຫົງຄຳ ເມືອງຊົນນະບູລີ ໃຫ້ກຽດເຂົ້າຮ່ວມໂດຍທ່ານພັນເອກ ກອງມີ ມຽງມະນີ ປະທານປ້ອງກັນຊາດປ້ອງກັນຄວາມສະຫງົບ, ທ່ານ ສຸບິນ ຫຼວງດ້ວງ ປະທານຄະນະກຳມະການປົກຄອງເມືອງ, ຮອງປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບ, ທ່ານພັນໂທ ລຳພັນ ເລື່ອນແສງດີ ຫົວໜ້າການເມືອງ ກອງບັນຊາການທະຫານເມືອງ, ຮອງປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບຂັ້ນເມືອງ, ມີບັນດາທ່ານຫົວໜ້າຄະນະຫ້ອງການ, ຄະນະພັກ, ຄະນະບັນຊາ, ຄະນະຮັບຜິດຊອບການຈັດຝຶກອົບຮົມຫັດແອບຂັ້ນເມືອງ, ພ້ອມດ້ວຍຄູຝຶກ ແລະ ອ້າຍນ້ອງກຳລັງຄູປ້ອງກັນຊາດເຂົ້າຮ່ວມ. ບັ້ນຝຶກອົບຮົມຫັດແອບໃນຄັ້ງນີ້ມີຄູປ້ອງກັນຊາດຂອງກອງບັນຊາການທະຫານເມືອງເຂົ້າຮ່ວມທັງໝົດ 25 ທ່ານ, ຍິງ 12 ທ່ານ. ເຊິ່ງຕະຫຼອດໄລຍະການອົບຮົມຫັດແອບ, ອ້າຍນ້ອງຄູປ້ອງກັນຊາດແມ່ນໄດ້ຮຽນຮູ້ ແລະ ຝຶກຝົນຢ່າງເຂັ້ມງວດ ທັງພາກທິດສະດີ ແລະ ພາກປະຕິບັດຕົວຈິງ. ການຈັດຊຸດຝຶກອົບຮົມຫັດແອບ ແລະ ຍິງປືນແທ້ໃນຄັ້ງນີ້ ກໍເພື່ອແນໃສ່ຍົກສູງລະດັບຄວາມຮູ້ຄວາມສາມາດ, ສິລະປະຍຸດ, ຍຸດທະວິທີ ແລະ ສະຕິຕື່ນຕົວທາງດ້ານການເມືອງ ໃຫ້ແກ່ກຳລັງຄູປ້ອງກັນຊາດ ໃຫ້ມີຄວາມເຕີບໃຫຍ່ເຂັ້ມແຂງ, ສາມາດຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງກອງທັບ ໃນການປົກປັກຮັກສາ ແລະ ສ້າງສາປະເທດຊາດ, ທັງເປັນກຳລັງຫຼັກແຫຼ່ງທີ່ມີປະສິດທິພາບສູງໃນການປົກປັກຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຢູ່ພາຍໃນທ້ອງຖິ່ນຂອງຕົນຢ່າງໜັກແໜ້ນ. ເຊິ່ງໃນໂອກາດທີ່ເຂົ້າຮ່ວມ, ທ່ານພັນເອກ ກອງມີ ມຽງມະນີ ໄດ້ເນັ້ນໜັກວ່າ ວຽກງານປ້ອງກັນຊາດແມ່ນພາລະກິດຂອງທົ່ວປວງຊົນ, ເຊິ່ງໃນນັ້ນຄູປ້ອງກັນຊາດກໍຖືເປັນກຳລັງແກນກາງທີ່ມີບົດບາດຊີ້ຂາດໃນການປູກຝັງແນວຄິດ, ຄວາມຮັບຜິດຊອບ ແລະ ຄວາມຮູ້ດ້ານການທະຫານໃຫ້ແກ່ຄົນລຸ້ນໜຸ່ມ. ຄູປ້ອງກັນຊາດຕ້ອງເປັນແບບຢ່າງທາງດ້ານຄຸນສົມບັດ, ສິນທຳປະຕິວັດ, ວິຊາສະເພາະ ແລະ ລະບຽບວິໄນ, ເວົ້າໄດ້, ເຮັດໄດ້ ແລະ ສອນໄດ້ແທ້. ຫຼັງຈາກຈົບຊຸດຝຶກອົບຮົມແລ້ວ, ໃຫ້ແຕ່ລະທ່ານນຳເອົາຄວາມຮູ້, ບົດຮຽນ ແລະ ປະສົບການທີ່ໄດ້ຮັບ ໄປຈັດຕັ້ງຜັນຂະຫຍາຍ ແລະ ຖ່າຍທອດຢູ່ຮາກຖານຂອງຕົນດ້ວຍຄວາມຮັບຜິດຊອບສູງ. ໃໝ່. ກອງປະຊຸມໃຫຍ່ສະມາຊິກພັກໜ່ວຍພັກຮາກຖານ ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ຄັ້ງທີ 1 ໄດ້ຈັດຂຶ້ນໃນວັນທີ 28 ກໍລະກົດ 2026 ຢູ່ທີ່ຫ້ອງການດັ່ງກ່າວ, ໂດຍການເຂົ້າຮ່ວມຂອງສະຫາຍ ສິລິລາດ ທົງສິນ ທອງເພັງ ຮອງເລຂາຄະນະພັກ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ສະຫາຍ ທະນົງໄຊ ຄຸດໄພທູນ ກຳມະການປະຈຳພັກ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ພ້ອມດ້ວຍສະມາຊິກພັກ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ສະຫາຍ ທະນົງສິນ ແສງພະວົງ ເລຂາໜ່ວຍພັກຮາກຖານ ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ໄດ້ກ່າວໄຂກອງປະຊຸມຢ່າງເປັນທາງການ, ພ້ອມທັງຜ່ານຮ່າງລາຍງານການເມືອງຕໍ່ກອງປະຊຸມໃຫຍ່, ເຊິ່ງຕີລາຄາຜົນງານການຈັດຕັ້ງປະຕິບັດວຽກງານ 5 ປີຜ່ານມາ 2021 ເຖິງ 2025. ປັດຈຸບັນໜ່ວຍພັກຮາກຖານມີສະມາຊິກພັກທັງໝົດ 27 ສະຫາຍ, ມີຫົກເຂດເສດຖະກິດພິເສດທີ່ຂຶ້ນກັບການບໍລິຫານຄຸ້ມຄອງ ຄືເຂດພັດທະນາກວມລວມໄຊເສດຖາ, ເຂດເສດຖະກິດພິເສດບຶງທາດຫຼວງ, ເຂດເສດຖະກິດພິເສດລ່ອງແຖ່ງວຽງຈັນ, ເຂດເສດຖະກິດພິເສດດົງໂພສີ, ເຂດໂລຈິສຕິກນະຄອນຫຼວງວຽງຈັນ ແລະ ໂຄງການເມືອງທັນສະໄໝ ຫຼືວ່າ ສະມາດຊິຕີ. ການນຳພາດ້ານວິຊາສະເພາະໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍວຽກງານສົ່ງເສີມ ແລະ ຄຸ້ມຄອງການລົງທຶນພາກເອກະຊົນພາຍໃນ ແລະ ຕ່າງປະເທດຢູ່ນະຄອນຫຼວງວຽງຈັນ, ອອກເປັນແຜນດຳເນີນງານ, ໂຄງການ ແລະ ວຽກງານຈຸດສຸມອັນລະອຽດ, ນຳພາຊີ້ນຳບັນດາຂະແໜງຈັດຕັ້ງປະຕິບັດໜ້າທີ່ຕາມການມອບໝາຍຢ່າງຕັ້ງໜ້າ. ສະແດງອອກຄື ເອົາໃຈໃສ່ໃນການຄົ້ນຄວ້າ, ປັບປຸງບົດສະຫຼຸບສັງລວມ ແລະ ປະເມີນຜົນວຽກງານຂອງພັກພະນັກງານ, ວຽກງານວິຊາສະເພາະຢ່າງແຂງແຮງ ແລະ ເປັນປົກກະຕິ, ຕິດຕາມ, ເກັບກຳ, ຄຸ້ມຄອງການຈະລາຈອນເອກະສານຢ່າງເປັນລະບົບ, ໄດ້ລົງຊຸກຍູ້, ຕິດຕາມ ແລະ ປະເມີນຜົນການຈັດຕັ້ງປະຕິບັດໂຄງການສຳປະທານໃນນະຄອນຫຼວງວຽງຈັນ, ອອກອະນຸຍາດຜ່ານມາ ໄດ້ມີການລົບລ້າງໂຄງການທີ່ເຊັນສັນຍາສຳປະທານບໍ່ມີຄວາມຄືບໜ້າ, ໂຄງການທີ່ຢູ່ໃນຂັ້ນຕອນສຶກສາຄວາມເປັນໄປໄດ້ 23 ໂຄງການ, ລົງຕິດຕາມ ແລະ ປະເມີນຜົນບັນດາໂຄງການ ຮ່ວມກັບຄະນະຮັບຜິດຊອບປະເມີນ ແລະ ດຳເນີນມາດຕະການການປະຕິບັດສັນຍາໂຄງການລົງທຶນເອກະຊົນໃນນະຄອນຫຼວງວຽງຈັນ 40 ໂຄງການ. ໃນພິທີຍັງໄດ້ມີການປ່ອນບັດເລືອກເອົາຄະນະໜ່ວຍພັກຮາກຖານຊຸດໃໝ່, ເຊິ່ງສະໝັກເຈັດສະຫາຍ, ເລືອກເອົາຫ້າສະຫາຍ, ເຊິ່ງກອງປະຊຸມຄັ້ງປະຖົມມະລຶກ ໄດ້ເປັນເອກະພາບເລືອກເອົາສະຫາຍ ທະນົງສິນ ແສງພະວົງ ເປັນເລຂາໜ່ວຍພັກຮາກຖານອີກໜຶ່ງສະໄໝ, ສະຫາຍ ໄກນະຄອນ ທຳມະວອນ ເປັນຮອງເລຂາໜ່ວຍພັກ ທັງເປັນຜູ້ກວດກາໜ່ວຍພັກ. ໃນຕອນທ້າຍຂອງກອງປະຊຸມຍັງໄດ້ຮັບຟັງການໂອ້ລົມໃຫ້ທິດເຍືອງທາງໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າຈາກສະຫາຍຮອງເລຂາ. ໃນວັນທີ 27 ກໍລະກົດ 2026 ນຳໂດຍທ່ານ ທະນົງໄຊ ຄຸດໄພທູນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເກັບກຳຂໍ້ມູນຕົວຈິງທີ່ພະແນກສາທາລະນະສຸກນະຄອນຫຼວງວຽງຈັນ. ໃນໂອກາດດັ່ງກ່າວ, ທ່ານ ດຣ. ນາງ ໄຊພອນ ນັນທະພອນ ຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ ໄດ້ກ່າວຕ້ອນຮັບ ແລະ ກໍລາຍງານຜົນການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີ 2026 ໂດຍຜ່ານການຕິດຕາມໃນລະບົບຖານຂໍ້ມູນສາທາລະນະສຸກ ຫຼືວ່າ DHIS 2 ຮອດວັນທີ 19 ພຶດສະພາ 2026 ໃນບາງຕອນວ່າ ວຽກງານແມ່ເດັກ ແລະ ໂພຊະນາການ ບັນລຸຄາດໝາຍຢ່າງໜ້າເພິ່ງພໍໃຈ. ອັດຕາເດັກຕ່ຳກວ່າ 5 ປີ, ນ້ຳໜັກຕ່ຳກວ່າມາດຕະຖານ ປະຕິບັດໄດ້ 0.8 ສ່ວນຮ້ອຍ, ທຽບໃສ່ຄາດໝາຍຕ່ຳກວ່າ 6.7 ສ່ວນຮ້ອຍ ແລະ ອັດຕາເດັກລວງສູງບໍ່ໄດ້ມາດຕະຖານ ປະຕິບັດໄດ້ 1 ສ່ວນຮ້ອຍ, ທຽບໃສ່ຄາດໝາຍຕ່ຳກວ່າ 13.1 ສ່ວນຮ້ອຍ. ອັດຕາການຕາຍຂອງເດັກກຸ່ມ 1 ປີ ແລະ 5 ປີ ຫຼຸດລົງເຫຼືອພຽງ 0.4 ທັບ 1000 ຂອງເດັກເກີດມີຊີວິດ. ສ່ວນອັດຕາການຕາຍຂອງແມ່ປະຕິບັດໄດ້ 6 ສ່ວນ 100,000 ເຊິ່ງວ່າຫຼຸດລົງຢ່າງຕັ້ງໜ້າ. ປະຊາຊົນໄດ້ຊົມໃຊ້ນ້ຳສະອາດ ແລະ ວິດຖ່າຍ 100 ສ່ວນຮ້ອຍ ຂອງຄົວເຮືອນ ແລະ ບ້ານສາທາລະນະສຸກແບບຢ່າງ ບັນລຸໄດ້ 100 ສ່ວນຮ້ອຍ. ເຖິງວ່າຜົນງານໂດຍລວມຈະດີເດັ່ນ, ແຕ່ວ່າຍັງມີສາມຕົວຊີ້ບອກສຳຄັນທີ່ວ່າມີຄວາມສ່ຽງບໍ່ບັນລຸຄາດໝາຍ, ເນື່ອງຈາກການປ້ອນຂໍ້ມູນເຂົ້າລະບົບ DHIS 2 ບໍ່ຄົບຖ້ວນ ແລະ ບໍ່ທັນເວລາ ຈາກໂຮງໝໍສູນກາງ ແລະ ໂຮງໝໍເອກະຊົນ. ອັດຕາການເກີດມີແພດຊ່ວຍ HbA ປະຕິບັດໄດ້ພຽງແຕ່ 16.3 ສ່ວນຮ້ອຍ, ອັດຕາການສັກຢາວັກຊີນປະຕິບັດໄດ້ 26.7 ສ່ວນຮ້ອຍ, ອັດຕາການປົກຄຸມປະກັນສຸຂະພາບປະຕິບັດໄດ້ 44 ສ່ວນຮ້ອຍ. ນອກຈາກນີ້ຍັງພົບບັນຫາການລະບາດຂອງພະຍາດໄຂ້ຍຸງລາຍ, ໂດຍມີຜູ້ຕິດເຊື້ອສະສົມແຕ່ອາທິດທີ 1 ຫາອາທິດທີ 20 ຂອງປີ 2026 ຈຳນວນ 101 ກໍລະນີ, ເນື່ອງຈາກຊຸມຊົນຍັງຂາດຄວາມເປັນເຈົ້າໃນການປະຕິບັດມາດຕະການ 5 ສ. ສຳລັບທິດທາງແກ້ໄຂຮີບດ່ວນ 6 ເດືອນທ້າຍປີ 2026 ພະແນກສາທາລະນະສຸກນະຄອນຫຼວງວຽງຈັນ ໄດ້ວາງຫ້າມາດຕະການສຳຄັນເພື່ອແກ້ໄຂຈຸດຄົງຄ້າງດັ່ງກ່າວ, ໂດຍຈະສະເໜີຂັ້ນເທິງຊຸກຍູ້ໂຮງໝໍສູນກາງ ແລະ ເອກະຊົນ ປ້ອນຂໍ້ມູນລົງລະບົບດັ່ງກ່າວໃຫ້ທັນເວລາ, ພ້ອມທັງຈະລົງກວດກາຕົວຈິງ, ຕິດຕາມກຸ່ມເປົ້າໝາຍທີ່ພາດວັກຊີນ ແລະ ຈັດຝຶກອົບຮົມການນຳໃຊ້ລະບົບໃຫ້ແກ່ພະນັກງານ. ໃນຕອນທ້າຍຂອງກອງປະຊຸມ, ທ່ານ ທະນົງໄຊ ຄຸດໄພທູນ ໄດ້ມີທັດສະນະແລກປ່ຽນ ແລະ ໃຫ້ທິດຊີ້ນຳເພີ່ມຕື່ມ ເພື່ອໃຫ້ພະແນກສາທາລະນະສຸກນະຄອນຫຼວງວຽງຈັນ ສືບຕໍ່ໃນການປັບປຸງແກ້ໄຂບັນຫາຕ່າງໆ ໃຫ້ມີປະສິດທິພາບທີ່ດີຂຶ້ນເປັນກ້າວ.